ເຄ ໄດ້ຍິນຂ່າວວ່າທ່ານເມືອເມືອງລາວມານັ້ນ ເມືອມາດົນປານໃດແລ້ວ? ຫາກໍມາໄດ້ 3 ເດືອນປາຍນີ້ແຫຼະ. ໂອ້ ເຂົ້າມາໄດ້ 2-3 ເດືອນນີ້ເນາະ. ທ່ານໄປເມືອງລາວນັ້ນ ທ່ານເຫັນຫຍັງແດ່? ໄດ້ຍິນຂ່າວວ່າບາງຄົນກໍວ່າຫວຽດນາມເຕັມຢູ່ເມືອງລາວ, ບາງຄົນກໍວ່າຫວຽດນາມບໍ່ມີນະ. ອັນນີ້ໃນຖານະວ່າທ່ານເມືອດ້ວຍຕົນເອງນັ້ນ ທ່ານເຄີຍເຫັນຫວຽດນາມຢູ່ເມືອງລາວໜ້ອຍຫຼາຍປານໃດບໍ່? ຂໍເຊີນເວົ້າໃຫ້ພີ່ນ້ອງຟັງແດ່, ຂໍເຊີນເລີຍ. ອັນນີ້ນະ ແຕ່ຂ້າພະເຈົ້າເຫັນນີ້ບໍ່ໄດ້ເອົາຄວາມຜູ້ອື່ນມາເວົ້າເນາະ, ຂ້າພະເຈົ້າເຫັນດ້ວຍຕາຕົວເອງ ແລ້ວກໍໄປດ້ວຍຕົວເອງ, ບໍ່ໄດ້ເອົາມືໜຶ່ງມືສອງມາເວົ້າ. ແລະ ເຫັນຢູ່ທາງຄຳເກີດ ແລະ ແມ່ນມັນຫຼາຍທີ່ສຸດ, ແຕ່ເຂົາຢູ່ຕາມໂຮງຈັກໂຮງງານ ຢູ່ໂຮງເລື່ອຍ ແລະ ກໍຖາມເຂົາເຈົ້າວ່າ ອັນນີ້ແມ່ນເຈົ້ານີ້ເປັນລາວບໍ່? ເຂົາເຈົ້າວ່າບໍ່, ເຂົາເຈົ້າວ່າບໍ່ແມ່ນ, ແຕ່ວ່າລາວກໍລາວຫວຽດ ເຂົາວ່າ. ອັນນີ້ເຈົ້າລົງມາແຕ່ໃດແລ້ວ? ມາແຕ່ດົນແລ້ວ ເຂົາວ່າ, ມາໄດ້ 10-20 ປີແລ້ວ ເຂົາວ່າ, ແຕ່ຄາວໄປສອນພົມວິຫານ ເຊັນເອົາແຕ່ພໍ່ແຕ່ແມ່ເຂົາເຈົ້າມາ, ອັນນີ້ເຂົາເຈົ້າເປັນລູກຫຼານເຂົາເຈົ້າ ເຂົາເຈົ້າວ່າ, ເຂົາເຈົ້າເຮັດການຢູ່ໂຮງເລື່ອຍທາງຫຼັກ 20. ເຂົາເຈົ້າເຫັນວ່າມີຫຼາຍປານໃດ ວ່າເຂົາເຈົ້າກໍບໍ່ຫຼາຍ, ປະມານບ້ານນີ້ກໍ 50-60 ຫຼັງຄາເຮືອນ, ມີແຕ່ອ້າຍນ້ອງຫວຽດນາມໝົດ ເຂົາວ່າ. ແຕ່ວ່າເຂົາເຈົ້າຫາກຮຽນພາສາລາວ, ເຂົາເຈົ້າກໍປາກພາສາລາວກໍໄດ້ແບບຄືເຮົານີ້ລະ, ແຕ່ວ່າກໍບໍ່ໄດ້ໂໜ່ງ ບໍ່ໄດ້ຫຍັງປານໃດ. ທາງແຖວຫຼັກ 20 ບາດນີ້ ທາງມາທາງຄຳເກີດພີ້ກໍມີຢູ່ບ້ານໂພນຕານນີ້ກໍມີ, ແລ້ວກໍບ້ານໝັງບໍ ບ້ານເມືອງ ບ້ານອັນນີ້ກໍມີແຕ່ຫວຽດນາມ ທີ່ເຂົາເຈົ້າຂາຍຢູ່. ຂ້ອຍວ່າ ອັນນີ້ແມ່ນເປັນຫຍັງອັນນີ້? ໂອ້ ມີແຕ່ບ້ານຫວຽດນາມແທ້ເນາະ. ເຂົາເຈົ້າວ່າ ມີແຕ່ຫວຽດນາມແຫຼະຫຼາຍ ເຂົາເຈົ້າວ່າ, ຄົນລາວກໍມີຄືກັນ ເຂົາເຈົ້າວ່າຈັ່ງຊັ້ນ. ແລ້ວເຂົາເຈົ້າຖາມ ເຂົາເຈົ້າອັນນີ້ຢູ່ທາງແຖວຄຳເກີດ ເຂົາເຈົ້າໄປທ່ຽວດ້ວຍຕົວເອງ ເຂົາເຈົ້າ ຂ້າພະເຈົ້າເອງນີ້ນະ. ເປັນນັ້ນແຫຼະ ລູກແຖວທາງນັ້ນແຫຼະ ທາງຄຳເກີດວ່າ. ເຂົາວ່າຫວຽດນາມນັ້ນຫຼາຍວ່າຊັ້ນຊະເນາະ ຢູ່ເມືອງລາວເດ້ ຊັ້ນເນາະ. ເຂົາເຈົ້າກໍວ່າຫຼາຍ ເຂົາເຈົ້າວ່າ ເຂົາເຈົ້າຊາຍມາຕາມຖາມ ເຂົາເຈົ້າວ່າແຕ່ພໍ່ແຕ່ແມ່ ເຂົາເຈົ້າເວົ້າຟັງເປັນທະຫານນະ ແຕ່ວ່າຜູ້ຕາຍໄປກໍມີ ເຂົາເຈົ້າວ່າ 2 ລ້ານພຸ້ນແຫຼະ ເພິ່ນວ່າ ໄກສອນເຊັນລົງມາ. ຄືວ່າໃນເມືອງລາວນີ້ ເພາະວ່າເພື່ອຄົນຄັນເຂົ້າມາຈັ່ງຊີ້ ເຂົາກໍວ່າເພື່ອຄົນລາວນີ້ໂຕນໄປເອົາຫວຽດນາມນີ້ມາແທນ ເຂົາວ່າພວກນີ້ແຫຼະເຂົາບໍ່ເມືອ. ພໍ່ແມ່ຂອງເຂົາເຈົ້າຫັ້ນນະ ຂ້ອຍຖາມເຂົາເຈົ້າວ່າ ພວກເຈົ້ານີ້ເປັນຫວຽດນາມ ພວກເຈົ້າລຸ້ນໃໝ່ບໍ່? ກໍລຸ້ນໃໝ່ກໍແມ່ນ ເຂົາເຈົ້າວ່າ ແຕ່ພໍ່ແຕ່ແມ່ຂ້ອຍລົງມາແລ້ວ ເຂົາເຈົ້າບໍ່ເມືອ ເພາະວ່າເຂົາເຈົ້າມາຊ່ອຍລາວ ແລະກໍແປວ່າບັດນີ້ວ່າຢາກເມືອກໍໄດ້ ບໍ່ຢາກເມືອກໍໄດ້ ຈຳເປັນວ່າເຂົາເຈົ້າຕ້ອງຢູ່ ເພາະວ່າເມືອຫວຽດນາມກໍທຸກ ເຂົາເຈົ້າວ່າບໍ່ມີ ຫາຢູ່ຫາກິນກໍຍາກ. ມາເມືອງລາວນີ້ ອັນໃດມັນກໍສະໜຸກສະໜານໝົດ ກົກໄມ້ກົກຕອກກໍມີ. ອັນນັ້ນຄັນຊິໄປຫວຽດນາມ ເຂົາເວົ້າວ່າ ຊິດັງຟືນກໍບໍ່ມີ ມີແຕ່ເອົາເຟືອງດັງ ເຟືອງມັດໜຶ່ງກໍໜຶ້ງເຂົ້າກໍສຸກ ເຂົາເຈົ້າວ່າ. ມັນທຸກ ມາຢູ່ນີ້ມັນສະບາຍເບິດທຸກຢ່າງ ຫາເງິນກໍໄດ້ ຫາການກໍໄດ້ ມີທຸກຢ່າງ ແລ້ວເຂົາເຈົ້າບໍ່ຢາກເມືອ ເຂົາເຈົ້າວ່າ ຢູ່ໃດກໍຄືກັນ ເພາະວ່າເປັນສັງຄົມນິຍົມຄືກັນ ເຂົາເຈົ້າເວົ້າ. ໄກສອນເພິ່ນກໍບໍ່ໄດ້ວ່າ ລັດຖະບານລາວກໍບໍ່ໄດ້ວ່າ ໄປຢູ່ພຸ້ນກໍໄດ້ ຢູ່ໃສກໍໄດ້ນະ ເຂົາເຈົ້າເວົ້າແບບນັ້ນ ຫວຽດນາມເຂົາ. ສະຫຼຸບແລ້ວໝາຍຄວາມວ່າ ແມ່ນໄກສອນນັ້ນເຊັນມອບດິນລາວໃຫ້ເຂົາເຈົ້າ ແລ້ວໄກສອນເຫັນດີເຫັນພ້ອມ ຫຼືອະນຸຍາດໃຫ້ພວກຫວຽດນາມຍ້າຍເຂົ້າມາຢູ່ປະເທດລາວ ວ່າຊັ້ນຊະເນາະ. ແມ່ນແລ້ວ ແຕ່ວ່າເຂົາເຈົ້າແຕ່ມາແຕ່ພໍ່ແຕ່ແມ່ເຂົາພຸ້ນແຫຼະ ແຕ່ 2 ລ້ານພຸ້ນແຫຼະ ເຊັນເຂົ້າມາເປັນທະຫານ ເຂົ້າມາທັງໄລ່ທະຫານທັງປະຊາຊົນ ມັນໄປແລ້ວເປັນ 2 ລ້ານຄົນ ແລ້ວໄກສອນວ່າຢາກຢູ່ກໍໄດ້ຫັ້ນນະ ແປວ່າເຂົາຮັບເອົາແລ້ວນະ ເປັນ ໄປເອົາ ກໍຖາມຕໍ່ອີກ. ນອກຈາກທ່ານເຫັນຫວຽດນາມຢູ່ຄຳເກີດແລ້ວ ບ່ອນອື່ນໆເດ ທ່ານເຫັນບ່ອນໃດແດ່ບໍ່ ວ່າມີຫວຽດນາມຫຼາຍຢູ່ຫັ້ນບໍ່? ຂ້າພະເຈົ້າເຫັນຢູ່ບ່ອນໜຶ່ງແຫຼະ ເຂົາເຈົ້າໄປຫຼິ້ນທັບພະລານເນາະ ທາງເມືອງພີນເດ ແປວ່າທາງແບ່ງສະກຸນມີຢູ່ ຢູ່ຫັ້ນ ແຕ່ຄົກຂີ້ແກ້ວຫັ້ນ ເຂົາເຈົ້າຢູ່ປະມານວ່າ 60 ຫຼັງຄາເຮືອນ ມີແຕ່ຫວຽດນາມທັງນັ້ນ. ເຂົາເຈົ້າກໍປຸກບ້ານປຸກຊ່ອງ ຫາຢູ່ຫາກິນແບບທຳມະດາ ແບບເຮົາປູກໝາກແຕງ ໝາກບວບ ໝາກອຶຢູ່ ເຂົາເຈົ້າກໍມາສົ່ງທາງດົງເຫັນ. ແລ້ວກໍຖາມວ່າ ພວກເຈົ້າຊິໄປໃສອັນນີ້? ເຂົາເຈົ້າວ່າຊິມາຂາຍໝາກແຕງໝາກໂມຢູ່ນີ້ ເຂົາເຈົ້າວ່າຂາຍຜັກຂາຍຫຍ້ານີ້. ບ້ານອັນນີ້ແຕ່ກ່ອນຄືບໍ່ມີ ຂ້ອຍວ່າ ແຕ່ສະໄໝກ່ອນຂ້ອຍເຄີຍຢູ່ແຖວນີ້ ເຂົາວ່າບໍ່ ດຽວນີ້ມີແຕ່ຫວຽດນາມ ເຂົາວ່າ ຄົນລາວຫັ້ນບໍ່ມີຢູ່ແຖວນີ້ ມັນເປັນດົງປ່າໜາຜາທຶບ. ສອງມາແລ້ວຢູ່ໜຶ່ງຫັ້ນແມ່ນຢູ່ທາງເຊວັນ ບ່ອນໜຶ່ງຫັ້ນກະມີແຕ່ຫວຽດນາມ ມັນກະໄດ້ ແລະ ຕ່ເຂົາເຈົ້າກໍມີໃຊ້ແບບມີປືນມີຜາຄືກັນກັບຄົນລາວເຮົານີ້ແຫຼະ ແຕ່ວ່າມີແຕ່ຄຸ້ມເຂົາເຈົ້າເບິດທັງນັ້ນ. ອັນນັ້ນກໍມີແຕ່ຫວຽດນາມ ຂ້ອຍເຫັນ ອັນນັ້ນກໍປະມານ 100 ຫຼັງຄາເຮືອນ. ແຕ່ວ່າຂ້ອຍໄປຖາມເຂົາເຈົ້າວ່າຫຼາຍປານໃດແຖວນີ້ມີ ມັນກໍມີຫຼາຍບ່ອນຢູ່ ເຂົາເຈົ້າວ່າເລື່ອງຫວຽດນາມມັນມາຫຼາຍ ສ່ວນຫຼາຍແມ່ນພວກນີ້ທາງນີ້ມາຈາກ ມີແຕ່ສ່ວນຫຼາຍແມ່ນທະຫານ ມີແຕ່ມາຈາກຮ່າໂນ້ຍ ມາຈາກທີ່ນີ້ເບິດ ມີແຕ່ພວກທະຫານທີ່ເຂົ້າມາ ລູກຄົວລູກຫຼານ ແຕ່ວ່າເຊື້ອສາຍຂອງທະຫານມາລົບລາວແຕ່ສະໄໝນີ້ ແລະ ເຂົາເຈົ້າກໍເອົາແບບວ່າຕິດຕໍ່ກັນມາ ແບບວ່າ ຂ້ອຍຖາມວ່າຕິດຕໍ່ກັນມານີ້ ຊຸມເຈົ້າມີພາສປອດມາບໍ່? ບໍ່ແລ້ວ ເຂົາວ່າ ຂີ່ລົດມາໂລດແຫຼະ ຢາກມາເຊື້ອສາຍກໍດຶງກັນມາໂລດແຫຼະ ຄັນໃຜຢາກໄປລາວ ຈະຍາດກັນມາ ເຂົາເຈົ້າເວົ້າຈັ່ງຊັ້ນເດ້. ຖາມຜູ້ທີ່ເຂົາເວົ້າພາສາລາວໄດ້ອະ ພວກຜູ້ເຖົ້ານີ້ບໍ່ໄດ້ ຜູ້ເຖົ້າເຂົາຖາມແລ້ວເຂົາກໍປາກແຕ່ຫວຽດນາມຢ່າງດຽວ. ລຸ້ນເດັກນ້ອຍເຂົາປາກ ເຂົາຮຽນສອງພາສາ ທັງຮຽນພາສາລາວ ທັງຮຽນຫວຽດນາມ ຢູ່ແຖວອັນນ່າ ທາງໂຄກກິນແກ້ວນີ້ ທາງອັນນ່າ ອັນໜຶ່ງຢູ່ທາງບ່ອນເຊວັນ. ຂ້າພະເຈົ້າເຫັນນີ້ມີແຕ່ສອງບ່ອນເທົ່ານີ້ລະ ບ່ອນອື່ນກໍບໍ່ໄດ້ໄປ.